ຂົ້າໃຈກັນແລ້ວ. ເອົາມານັ່ງຄຸຍກັນຈັກດີກັນໄປ. ຮັກກັນດີຄືເກົ່າລະຫວາ? ຢ່າຜິດຢ່າຖຽງກັນໄດ໋ບາດນີ້. ມານັ່ງ. ບໍ່ໄດ້ມັກໄດ໋ ຜິດຖຽງກັນນີ້ເນາະ ພໍ່ແພດ. ໄປ ເຊົາແລ້ວບໍ່ເຈັບທ້ອງນະ? ໄຄແດ່ແລ້ວ. ໂອ້ ນັ້ນແຫຼະ ບໍ່ກິນຂ້າວກິນນ້ຳເນາະ. ບໍ່ໄດ້ກິນຂ້າວແຕ່ຄືນນີ້. ໂອ້ ໂທ້ ງອນກັນແລ້ວບໍ່ກິນຂ້າວກິນນ້ຳ ມັນບໍ່ດີນະ ເຈັບກະເພາະ. ມີເລື່ອງລາວອີ່ຫຍັງກໍຄ່ອຍຄຸຍກັນຫັ້ນແຫຼະ. ເຮັດຈັ່ງໃດ ຊີວິດຄູ່ເຮົາ ຖ້າວ່າມັກຮັກກັນເດີນ້ອງ ຄ່ອຍຄຸຍກັນເອົາ ມັນເປັນເລື່ອງທຳມະດາ. ລີ້ນກັບແຂ້ວ ເວລາທີ່ແຂ້ວຄົບລີ້ນນີ້ເຈັບໄດ໋ ລີ້ນຄົບແຂ້ວແລ້ວບໍ່ເຈັບ. ນີ້ແຫຼະພີ່ນ້ອງເອີຍ ເບິ່ງນ້ອງເພິ່ນ ໄດ້ແລ້ວບໍ່ນາຍຜັກນະ? ໂອ້ ຊິປູກຜັກຫຍັງອັນນີ້ນະ? ບໍ່ຮູ້ເດ້. ຜັກອັນນັ້ນບໍ່? ຫອມປ້ອມບໍ່? ຜັກກາດຜັກບຸ້ງຫັ້ນແຫຼະ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໄປເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍຈະເປັນບັນຍາກາດຍາມແລງໆເດີ ພີ່ນ້ອງເອີຍ. ກັບບັນຍາກາດມາຢູ່ບ້ານຂອງນ້ອງແຕເພິ່ນອີກແລ້ວ. ກໍຫຼັງຈາກທີ່ນີ້ແຫຼະ ມື້ເຊົ້ານີ້ກໍເຂົ້າມາຂຶ້ນເຮືອນຂຶ້ນຊານຂອງເພິ່ນເນາະ ພີ່ນ້ອງເນາະ. ຫຼັງຈາກນັ້ນກໍພາກັນກັບອອກໄປກິນເຂົ້າກິນນ້ຳ ຫຼືວ່າກັບອອກໄປລົງຄລິບ. ນີ້ລະພີ່ນ້ອງເອີຍ ບັນຍາກາດບ້ານໃໝ່ຂອງນ້ອງແຕ ກໍຖືວ່າ ໂອ້ ຫຼັງຈາກທີ່ມີຄົນມາຢູ່ປະຈຳ ນີ້ແຫຼະພີ່ນ້ອງເອີຍ ບັນຍາກາດຍາມແລງໆຢູ່ບ້ານນ້ອງແຕ ກໍຄືຕອນນີ້ທາງນ້ອງແຕກໍນີ້ແຫຼະ ທຳຄວາມສະອາດເນາະພີ່ນ້ອງເນາະ. ນີ້ແຫຼະບໍລິເວນເດີ່ນ ສ່ວນວ່າທາງນ້ອງບອຍກໍຂຸດນານຜັກພີ່ນ້ອງເອີຍ. ດຽວໄປຫາທາງນ້ອງເພິ່ນກ່ອນ. ເອົາ ສະບາຍດີເດີນ້ອງແຕ. ສະບາຍດີເດີ. ສະບາຍດີຄືກັນ ພໍ່ແພດ FC ຖາມຫາຄ່ອນຂ້າງຊິຫຼາຍຄົນເນາະພີ່ນ້ອງເນາະ. ໄດ້ເດີ ແມ່ນ ເພິ່ນກໍ ເຫັນພໍ່ແພດຢູ່ເນາະ. ເພິ່ນກໍຄິດຮອດໄດ໋ ເພິ່ນເຄີຍເຫັນທີມງານແບບວ່າໄປນຳກັນຫັ້ນແຫຼະ. ໂອ້ ໂດຍ ນີ້ແຫຼະເນາະ ແມ່ນ ຄືແປກແທ້ເພິ່ນວ່າ. ມີຫຍັງນ້ອງແຕ? ນ້ອງແຕຄືປາດອັນນີ້ມັນອອກ? ເພາະວ່າໂຕນີ້ອັນນີ້ແກ່ແລ້ວ ນ້ອງກໍຍັງຊິໄດ້ເອົາອອກ. ໂອ້ ຢູ່ໜ້າບ້ານບໍ່? ແມ່ນ ກ້ວຍ ອັນນັ້ນນະເພິ່ນຊິເອົາອອກໃໝ່. ເອົາກົ້ນໄປເປັນໄດນ້ອງແຕ? ກົ້ນເອົາຕົວນ້ອຍນີ້ນະ ເອົາໄປປູກຕໍ່. ກ້ວຍຢູ່ໜ້າບ້ານເພິ່ນວ່າດີເດ້. ດິນໃດທີ່ມີຕົ້ນກ້ວຍ ອັນຈະເຮັດໃຫ້ດິນທີ່ເຮົາມາຢູ່ນີ້ແບບວ່າຢູ່ເຢັນເປັນສຸກ ຊຸ່ມເຢັນເພິ່ນວ່າຫັ້ນນະ. ສະຫາມກົກອັນນີ້ອອກໃຫ້ນ້ອງແດ່ ຢູ່ນຳກົກໜຶ່ງ ອັນນີ້ນະ. ນ້ຳອ້າຍນີ້ບໍ່? ບໍ່ໄດ້ດອກ ຫາມບໍ່ໄດ້ດອກ. ຊຸມເຮົານີ້ຕ້ອງມາຫຼາຍຄົນຕອນເຊົ້າ. ໄມ້ແກ່ນໄມ້ໜັກຈັ່ງໄດ້ຈິກເດ້ເບິ່ງ. ຕ້ອງຫຼາຍຄົນອັນນີ້ນະຈັ່ງເອົາອອກ. ໂອ້ ເອົາອອກສາມຄົນນີ້ກໍ ໂອ້ ກໍເກັ່ງແລ້ວ. ຖ້າບໍ່ນັ້ນກໍບັດມື້ເຂົາສ້າງວຽງມາລະຕັດເປັນທ່ອນເອົາໄວ້ເຮັດລະຄົວ. ມີຫຼາຍໆຄົນເພິ່ນວ່າໃຫ້ຕັດ ຕັດແລ້ວເອົາໄປຕັ້ງອັນນະໃຫ້ນ້ອງແຕເພິ່ນວ່າ. ຕັ້ງຫຍັງ? ຕັ້ງອັນນະ. ແມ່ນໆ ຕັ້ງເຮັດເປັນສີ່ຫຼັກແລ້ວເອົາໄປຕັ້ງອັນນະ ເພິ່ນວ່າຫັ້ນນະ. ຕັ້ງພັນກະຕຸກພັນລິນນະ. ແມ່ນ ເຮັດປະໂຫຍດໄດ້ຄືກັນນະ ເພິ່ນວ່າຫັ້ນນະ. ເຮົາກໍເອົາອັນນະຂຶ້ນຫັ້ນນະ. ໄດ ອັນນີ້ແຫຼະຕັດສັ້ນໆນີ້ ຕັດສັ້ນໆເລີຍເປັນສີ່ຫຼັກ ແລ້ວກໍ ສີ່ເສົາເນາະ. ແມ່ນໆ ແລ້ວເຮົາກໍໄປພໍດີເອົາປະນະໄວ້ເລີຍເນາະ. ແມ່ນ ເຮົາໃສ່ນ້ຳມັນກໍໂອເຄນະ. ແທງນ້ຳ ເຮັດແທງນ້ຳແບບ ນີ້ບໍ່? ແມ່ນ ເອົາໄປເຮັດເສົາແທງນ້ຳ. ບໍ່ໄດ້ພາກັນເມືອບໍ່ ຫຼືວ່າແນວໃດ? ເມືອແລ້ວ ເມືອແລ້ວມາໃໝ່ ມາໃໝ່ເນາະ. ເຈົ້າ ຢ້ານນ້ອງເຫງົາບໍ່? ແມ່ນ ເຫັນຢ້ານນ້ອງ ຢ່າຟ້າວເອົາກ້ານມັນອອກເບິດໄດ໋ ຈັກໜ້ອຍມັນຈະບໍ່ສຸກ. ກັບທາງບ່າວບອຍ ຄຸຍກັນຄັກແນ່ແລ້ວເນາະ ກັບບ່າວບອຍ. ຄຸຍກັນແລ້ວບາດນີ້ ພວກທາງນ້ອງລາວກໍ ເພິ່ນຮັບຮູ້ແລ້ວບໍ່? ຮັບຮູ້ນຳຄລິບໃຜ? ຈັກໜ້ອຍເພິ່ນໂທມາເພິ່ນວ່າ. ຮະ? ຈັກໜ້ອຍເພິ່ນຊິໂທມາ. ໃຜໂທມາ? ແມ່ນາ. ແມ່ນາ. ພີ່ນ້ອງເອີຍ ບໍ່ແລ້ວອັນຜູ້ຖ່າຍຄລິບຫັ້ນນະ? ບໍ່ ຍັງບໍ່ໄດ້ນະ ຍັງບໍ່ໄດ້ບອກ FC ເລີຍ. ຕອນນີ້ອາລົມເຂົ້າໃຈກັນແລ້ວ. ເອົາມານັ່ງຄຸຍກັນຈັກດີກັນໄປ. ຮັກກັນດີຄືເກົ່າລະຫວາ? ຢ່າຜິດຢ່າຖຽງກັນໄດ໋ບາດນີ້. ມານັ່ງ. ບໍ່ໄດ້ມັກໄດ໋ ຜິດຖຽງກັນນີ້ເນາະ ພໍ່ແພດ. ປ່ອຍໃຫ້ລາວ ດຽວຂ້ອຍຊິໄປທັກທາຍສະບາຍດີນ້ອງບອຍກ່ອນ. ເຊົາແລ້ວບໍ່ ເຈັບທ້ອງເນາະ ຈັ່ງລຸກໄດ້ແລ້ວບາດນີ້ ເພາະວ່າໄດ້ກິນເຂົ້າກິນນ້ຳ ອົດເຂົ້າອົດນ້ຳເດ້. ສະບາຍດີນ້ອງບອຍ. ເຊົາແລ້ວບໍ່ເຈັບທ້ອງນະ? ໄຄແດ່ແລ້ວ. ໂອ້ ນັ້ນແຫຼະ ບໍ່ກິນເຂົ້າກິນນ້ຳເນາະ. ບໍ່ໄດ້ກິນເຂົ້າແຕ່ຄືນນີ້. ໂອ້ ໂທ້ ງອນກັນແລ້ວບໍ່ກິນເຂົ້າກິນນ້ຳ ມັນບໍ່ດີນະ ເຈັບກະເພາະ. ມີເລື່ອງລາວອີ່ຫຍັງກໍຄ່ອຍຄຸຍກັນຫັ້ນແຫຼະ. ເຮັດຈັ່ງໃດ ຊີວິດຄູ່ເຮົາ ຄັນວ່າມັກຮັກກັນເດີນ້ອງ ຄ່ອຍຄຸຍກັນເອົາ ມັນເປັນເລື່ອງທຳມະດາ. ລີ້ນກັບແຂ້ວ ເວລາທີ່ແຂ້ວຄົບລີ້ນນີ້ເຈັບໃດ໋ ລີ້ນຄົບແຂ້ວແລ້ວບໍ່ເຈັບ. ນີ້ແຫຼະພີ່ນ້ອງເອີຍ ເບິ່ງນ້ອງເພິ່ນ ໄດ້ແລ້ວບໍ່ນາຍຜັກນະ? ໂອ້ ຊິປູກຜັກຫຍັງອັນນີ້ນະ? ບໍ່ຮູ້ເດ້. ຜັກອັນນັ້ນບໍ່? ຫອມປ້ອມບໍ່? ຜັກກາດ ຜັກບົ້ງຫັ້ນແຫຼະ. ຜັກຊີ. ໂອ້ ແຕ່ວ່າຮົ້ວນີ້ແຫຼະ ມັນຍັງບໍ່ມີຮົ້ວ ງົວມັນເຂົ້າມາຢຽບເບິດ. ຖ້າວ່າມີຮົ້ວກໍຊິໂອເຄເນາະພີ່ນ້ອງ. ກໍມີແຕ່ວ່ານີ້ແຫຼະ ພັງໄປເນາະພີ່ນ້ອງເນາະ. ຖ້າວ່າເຮົາມີເງິນມີຄຳ ຍັງວ່າຊື້ຕາໜ່າງມາໃສ່ເນາະນ້ອງບອຍ. ແມ່ນ ມັນກໍສະບາຍຫັ້ນນະພີ່ນ້ອງ. ຖ້າວ່າເຮົາມີຕາໜ່າງ ມັນກໍສະບາຍ ສະດວກສະບາຍເນາະ. ດຽວບາງທີອ້າຍຊິຊື້ມາໃຫ້ຫັ້ນນະ. ຜັກຊີເນາະ ຫອມປ້ອມ. ໃຜເຮັດດາມຈົກໃຫ້ນີ້ນະ? ເຮັດເອງ. ເກັບມາແຕ່ໃສ? ມັນຄືວ່າພໍດີປັບໂລດ. ຕອກຖີມເອົາເດ້ນີ້. ບໍ່ ຄວາມໝາຍວ່າອັນດ້າມອັນນີ້ແຫຼະ ເອົາມາແຕ່ໃສນີ້? ຄືວ່າດ້າມຈົກເດ້ນີ້ນະ. ແມ່ເຖົ້າແກ້ວເພິ່ນວ່າ ເພິ່ນເອົາໃຫ້. ເອີ ແມ່ເຖົ້າແກ້ວເອົາໃຫ້. ແມ່ນ. ຕົວນີ້ຫີນເພິ່ນກໍກວາດຂຶ້ນມາໄວ້ພີ້ກໍໄດ້ ຫີນເພິ່ນກວາດຂຶ້ນມາພີ້ນະ. ຕົ້ນໝາກກະທິນນີ້ ໂອ້ຍ ສາມາດກິນໄດ້ເດ້ນີ້. ກົກຫຍັງນະ? ກົກໝາກກະທິນນີ້ ບໍ່ສັບມັນກໍຢ່າດຽວ ມັນກໍແຕກຂຶ້ນມາ ສາມາດ ແມ່ນ ສາມາດເອົາໄວ້ກິນກັບຕຳບັກຫຸ່ງໄດ້ ເພາະວ່າຄັນວ່າງົວຄວາຍບໍ່ກິນ ມັນກໍແຕກຂຶ້ນ ຄາວດຽວມັນກໍໝາກໄດ້ຕົ້ນອັນນີ້ນະ. ມັນບໍ່ໄດ້ດົນຕົ້ນອັນນີ້ນະ. ແມ່ນໆ ແປັບດຽວມັນກໍໝາກ. ຈັກກົກອີ່ຫຍັງ ແມ່ນບໍ່ ກົກກະທິນອັນນັ້ນ ຫຼືວ່າກົກໄມ້ອິນທີ? ກົກຫາງນົກຍູງຕິ? ກົກກະທິນບໍ່? ໄດ້ແລ້ວໂຄມ ແມ່ເຖົ້າແກ້ວລາວໄປນັບເຫັນບໍ່? ສາກແລ້ວຮຽບຮ້ອຍບໍ່? ໂຄມອ້າຍຊື້ມາໃຫ້ວານນີ້ນະ. ສາກແລ້ວ. ເອີ ເຕັມແລ້ວ. ບໍ່ຮູ້ແລ້ວ. ໃຜໄປເອົາໃຫ້? ເພິ່ນເອົາໄປສາກຢູ່ເຮືອນເຂົາ ເວົ້າງ່າຍກໍໄດ້. ເອົາ ເບິ່ງນ້ອງເພິ່ນກ່ອນ ເພິ່ນຕ້ອມຫີນໄວ້ເນາະພີ່ນ້ອງ. ເຂົາຄືບໍ່ອ້ອມເອົາກົກກະທິນຕົວນີ້? ປະມັນແລ້ວ. ໄດ້ຢູ່ສາມນານ ໄດ້ສີ່ນານເນາະ. ເພາະວ່ານ້ຳໃນກໍມີແລ້ວເດ້ພີ່ນ້ອງເອີຍ ຂາດແຕ່ຮົ້ວຕອນນີ້. ດຽວເລື່ອງຮົ້ວເລື່ອງຄັງກໍມີແຕ່ວ່າຈັກໜ້ອຍຈຶ່ງດຳເນີນການຕໍ່ເນາະພີ່ນ້ອງເນາະ. ຖ້າວ່າຜູ້ຫຼັກຜູ້ໃຫຍ່ຄົນໃດຢາກຊື້ຕາຂ່າຍໃຫ້ທາງນ້ອງເພິ່ນກໍຍິນດີເດີພີ່ນ້ອງເອີຍ ຊິເປັນສະພານບຸນຊື້ມາໃຫ້ນ້ອງເພິ່ນ. ຖ້າວ່າຕາຂ່າຍນີ້ກໍປະມານສາມໂຄ້ງເນາະພີ່ນ້ອງເນາະ ຖ້າວ່າໂຄ້ງລະ 5-6 ແມັດນະ ເພາະວ່າໄປນີ້ກໍ 20 ແມັດນະ. ໂອ້ ຕື່ນແຕນ ແຕນບໍ່ວະ? ປະມານສອງໂຄ້ງເນາະພີ່ນ້ອງ ສອງໂຄ້ງໜ້າຈະຮອດພໍຢູ່. ດຽວເບິ່ງນ້ອງເພິ່ນນີ້ແຫຼະ ທຳສວນຄົວ ພີ່ນ້ອງເອີຍ ທຳສວນຄົວ ພໍໄດ້ແບບວ່າກິນແບບພໍພຽງ ຈຶ່ງບໍ່ໄດ້ຍາກຊື້ໝູ່. ຊຸມບ່າວຈິດອອກໄປແຕ່ດົນແລ້ວບໍ່ ນ້ອງບອຍ? ແມ່ນ ໄປແຕ່ເຕີບແລ້ວ. ຕັ້ງແຕ່ທ່ຽງໆພຸ້ນ. ຄືຊິງາມຢູ່ດອກ ມັນເປັນຄອກງົວ ມັນດຳເນາະ. ງາມຢູ່. ດຽວອ້າຍເຂົ້າມາມື້ໜ້າ ອ້າຍຊື້ມາໃຫ້ຫັ້ນນະ ຖ້າວ່າໄປຕະຫຼາດເຊໂນ. ກໍມີແຕ່ວ່າງົວຄວາຍເຂົ້າມາກໍໄລ່ເອົາເນາະ ກາງເວັນເນາະ. ແມ່ນ ເນາະ ເຂົາເຈົ້າວ່າກາງຄືນມັນຊິໄລ່ບໍ່ໄດ້ແຫຼະຄົນນອນ. ກາງເວັນນີ້ໄດ້ຢູ່ ເພາະວ່າເຮົາເບິ່ງຢູ່ຕະຫຼອດເດ້ ເພາະວ່າເຮົາກໍບໍ່ໄດ້ໄປໃສ ຢູ່ໃນພື້ນທີ່ ຢູ່ໃນນີ້ຕະຫຼອດນະ. ໝາກກ້ວຍກໍຕຶງອີ່ຫຼີ ທາງແມ່ຕູ້ລາວນີ້ປູກໝາກກ້ວຍເປັນແຮງອີ່ຫຼີເນາະແມ່ຕູ້. ໝາກທຸກຕົ້ນເລີຍ ເລືອກເອົາຕົ້ນມັນແກ່ບໍ່ມາປູກ ມັນຈັ່ງໝາກທຸກຕົ້ນ. ໄດ້ກິນສອງເຄືອບໍ່ເອີຍ? ໄດ້ສອງເຄືອ. ໂດຍ. ສະແດງວ່າມັນຫາກະໝາກປີນີ້. ໂດຍ. ອໍ ແລ້ວກໍນ້ອງແຕຊິມາຢູ່ພີ້ແຫຼະ ໃຫ້ນ້ອງແຕບັດນີ້. ກໍເລີຍໃຫ້ນ້ອງແຕ. ໂດຍ. ໂອ້ ພີ່ຊາຍນ້ອງແຕ. ຍ່າງໂລດແລ້ວ ຢ້ານຫຍັງຫັ້ນນະ. ມາຢືນຄອຍນ້ອງສາວ ພີ່ນ້ອງເອີຍ ເຫັນນ້ອງສາວພາກັນເຮັດອັນນີ້. ນີ້ແຫຼະ ມື້ວັນນ້ອຍມັນຖາມຫາມຶງຢູ່. ຊິມາຊ່ອຍນ້ອງເຂີຍຂຸດສວນບໍ່? ຮະ? ຊິມາຂຸດຄົວຊ່ອຍນ້ອງເຂີຍ ຂຸດສວນຊ່ອຍນ້ອງເຂີຍ ພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ແຫຼະ ທາງອ້າຍລາວກະຄອຍມາຈອບທາງນ້ອງນັ້ນແຫຼະ ຄືມື້ເຊົ້ານັ້ນ ທາງລາວກະຫ້າມນ້ອງເດ້ ມື້ເຊົ້ານີ້ກໍໄດ້ ຖືວ່າອ້າຍກໍແພງນ້ອງ ນ້ອງກໍແພງອ້າຍຫັ້ນແຫຼະ ຕ່າງຄົນຕ່າງຮັກແພງກັນຫັ້ນແຫຼະ ພີ່ນ້ອງເອີຍ. ຖືວ່າອ້າຍກັບນ້ອງມັນເປັນຈັ່ງໃດກໍຕັດກັນບໍ່ຂາດ ພີ່ນ້ອງເນາະ. ໄດ້ສາມນານແລ້ວເນາະ. ສີ່ນານແລ້ວໄດ໋. ສີ່ນານແລ້ວເນາະ. ແມ່ນ ອັນນີ້ເປັນຫ່ວງນ້ອງເຂີຍຢູ່ ລາວກໍໄດ້. ຕີນນະ. ໂອ້ ມານີ້ ໂອ້ ຢ່າໄປ ຖິ້ງກັນໄປ. ມຶງບໍ່ໄດ້ເຮັດນຳເຂົາ ໃຫ້ເຂົາເຮັດໃຫ້ມັນແລ້ວ ຈົນໄດ້ຈົກ ອ້າຍບອຍຖືກຕີນນະ. ນ້ອງກໍຊິເຮັດອັນນີ້ຄືກັນບໍ່ອີກ? ເຈົ້າກໍຊິເຮັດຄືກັນບໍ່? ໂດຍ. ນ້ອງກໍຊິເຮັດຄືກັນ. ດີແລ້ວນີ້ ປູກຜັກແລ້ວນີ້ ຜັກອີ່ຕູ່ບໍ່ນີ້ນະ? ໂດຍ ຜັກອີ່ຕູ່ນະ. ຕົວນັ້ນກໍຜັກອີ່ຕູ່ ຕົວນັ້ນກໍ ເພາະວ່າດິນມັນງາມຢູ່ແລ້ວ ບໍລິເວນແຖວນີ້ນະ. ໂດຍ. ດິນມັນຄ່ອນຂ້າງຈະໂອເຄ. ບໍ່ແມ່ນນັ້ນ ອັນບໍ່ແມ່ນພຽງດອກ ກິນນຳຫຼານນີ້ກໍໄດ້ຢູ່ ພວກເຂົາກໍບໍ່ໄດ້ຂີ້ຖີ່ຄືນ້ອຍດອກ. ແມ່ນ ແມ່ນ. ມັນຢາກຂອງຕົວເອງນີ້ນະ. ມັນບໍ່ຄັກຄືຂອງເຮົາ. ເອີ. ລູກຫຼານເຂົາກໍບໍ່ໄດ້ຂີ້ຖີ່ເຮົາຈັກເທື່ອດອກ ເຂົາໃຫ້ກິນ ແມ່ນ ດອກ ພວກນີ້ເຂົາບໍ່ໄດ້ຂີ້ຖີ່ເຮົາດອກ ລູກຫຼານ. ແມ່ນ ແມ່ນ ແມ່ນ. ບັດຕົວເອງກໍມັນຢາກໄດ້ກິນຂອງຕົວເອງແດ່ຫວາ. ແມ່ນແລ້ວ. ໂອ້ ທາງເວົ້າ ອ້າຍພີ່ຊາຍນ້ອງແຕ ໂອ້ ເພິ່ນອິ້ວນ້ຳ ພີ່ນ້ອງເອີຍ. ມາອາບນ້ຳຢູ່ພີ້ຄູ່ມື້ບໍ່ດຽວນີ້? ອິ້ວນ້ຳເຮັດຫຍັງນີ້ນະ? ຊັກເຄື່ອງ. ແຕ່ກ່ອນບໍ່ມີນ້ຳໃຊ້ເດ້ພີ່ນ້ອງ ບັດນີ້ ແຕ່ວ່າຫຼັງຈາກທີ່ນ້ອງແຕມີນ້ຳໃຊ້ ທາງອ້າຍລາວກໍມາໃສ່ນ້ຳໃສ່ໃນນຳເນາະ ພີ່ນ້ອງເນາະ. ດີແລ້ວ ຮັກແພງກັນເດີ. ຍັງເຫຼືອອ້າຍກັບນ້ອງນີ້ແຫຼ້ວເບິ່ງກັນ ເພາະວ່າທາງພໍ່ລາວກໍໄປມີເມຍໃໝ່ແລ້ວເດ້. ໄດ້ໂທຫາພໍ່ຢູ່ບໍ່ ຫຼືວ່າຈັ່ງໃດ? ບໍ່ໄດ້ໂທແລ້ວເນາະ. ແຕ່ວ່ານ້ອງແຕ ບໍ່ມີໂທລະສັບເນາະ. ແຕ່ວ່ານ້ອງແຕລາວອາດຊິຄຸຍຢູ່ກັບພໍ່. ພໍ່ເຈົ້າກໍຄືວ່າຄາວຽກຫັ້ນແຫຼະ. ທາງນັ້ນມີຄົນເສຍ ເພິ່ນກໍເລີຍບໍ່ໄດ້ມາອົບອຸ່ນທັງລູກຂຶ້ນເຮືອນໃໝ່. ຖ້າວ່າລາວບໍ່ຍາກວຽກລາວກໍມາແຫຼະ ປ່ານນີ້ເຫັນລາວມາແລ້ວກັບເມຍເລັງຕິງເລັງຕິງ ນັ່ງຊາເລັ້ງມາແຫຼະ. ຖ້າວ່າລາວບໍ່ຢາກວຽກ ແຕ່ວ່າອັນນີ້ລາວຢາກວຽກຫັ້ນແຫຼະ. ເອົານະ ພີ່ນ້ອງເອີຍ ດຽວໄປຫາທາງນ້ອງແຕເພິ່ນກ່ອນບາດນີ້. ນີ້ແຫຼະ ອຸປະກອນຫ້ອງນ້ຳຫ້ອງໃນເພິ່ນ ຖືວ່າຄົບຈົບເນາະ ພີ່ນ້ອງເນາະ. ດຽວມາຫານ້ອງແຕກ່ອນບາດນີ້. ຫອຍນີ້ ນີ້ຫອຍ ຢູ່ໃນຄຸນີ້ ກົບກັບອຶ່ງ. ຍັງກິນບໍ່ໄດ້ເບິດບໍ່? ຜູ້ໃດໄປ ຍັງບໍ່ໄດ້ຕາຍບໍ່ອຶ່ງນະ? ໂອ້ ເຂົາປີ້ງກິນແດ່ມື້ຄືນນີ້. ຄັນປີ້ງໄດ້ກໍຢ່າ ເຂົາປີ້ງກິນ ເພາະວ່າເມື່ອເພິ່ນວ່າຈະເອົາໃຫ້ຂ້ອຍ ຂ້ອຍລືມເອົາເມືອເດ້ມື້ວານ. ກົບກັບອຶ່ງ. ກົບກັບອຶ່ງ. ຖ້າຟັງເບິ່ງແມ່ກັບເອື້ອຍເພິ່ນໂທມາຕອນແລງວ່າເພິ່ນຊິວ່າແນວໃດ. ນຳກັນເນາະ. ກັນເບິ່ງ. ເຮົາກໍຊິຟັງຫັ້ນແຫຼະ ຈັ່ງໃດກໍໃຫ້ເມືອ ໃຫ້ເມືອກໍເມືອ. ເບິ່ງ ດຽວນ້ອງເກັບເຄື່ອງໄປກ່ອນ. ຫຶ? ຢ່າມັນປາຫັ້ນແລ້ວ. ນີ້ ຢ່າມັນເນາະ. ຢ່າມັນ. ເຈົ້າຊິເກັບໄປໃສ? ໃຜຊິລອດຫຍັງນີ້ ເອົາຫັ້ນແລ້ວ. ເພາະວ່າຍັງບໍ່ໄດ້ເຮັດວຽກເທິງເດ້. ຄຳວ່າມັນ ໃຜມາ? ສາວຄູນນີ້ເດ້ ນ້ອງສາວຄູນ. ນ້ອງຄູນ ນ້ອງຄູນ ຫຼານອ້າຍໝາຍ ເພິ່ນຊິມາຫຼິ້ນນຳເພິ່ນວ່າ. ເພິ່ນມາອົບອຸ່ນນຳ. ເດັກນ້ອຍວ່າເນາະ ເຈົ້າຢ່າເມືອເດ້ ທ່ຽວມາທ່ຽວຫຍັງ. ເພິ່ນມາບອກ ເຈົ້າຢ່າເມືອເດ້ ເອີ້ນວ່າແມ່ນຜົວເຈົ້າເມືອກະ ເຈົ້າຢ່າເມືອປະເຮົາເດ້ເພິ່ນວ່າ. ເປັນຜູ້ເຂົ້າພັກຜ່ອນນຳເຊົ້ານີ້ຫັ້ນລະຫວາ? ແມ່ນ. ສາດເອີຍ ຍັງບໍ່ໄດ້ກູ້ ເພິ່ນກູ້ແລ້ວ. ໂອ້ ຫຍອກຜູ້ສາວອີກໄດ໋ ພີ່ຊາຍນ້ອງແຕ. ອ້າຍມາບໍ່? ມາ ເພິ່ນຢູ່ທາງຫຼັງນີ້. ອ້າຍນະບໍ່? ເພິ່ນມາຢ້ຽມຢາມນ້ອງ ເພິ່ນມາຖາມວ່າ ບອຍ ວ່າເຊົາແລ້ວບໍ່ເຈັບທ້ອງ ວ່າຫັ້ນນະ. ເປັນຫ່ວງຢູ່ໃດ໋. ທາງລຸງກໍເປັນຫ່ວງຢູ່ ເປັນຫ່ວງນ້ອງເຂີຍຢູ່. ເອົ້າ ຂ້ານ້ອງເຂີຍມານີ້ ມີແຕ່ນ້ອງເຂີຍເຮັດກັບເຂົ້າໃຫ້ກິນເດ້. ເພິ່ນໄດ ນ້ອງເຂີຍ ຄົນກົບນີ້ນ້ອງເປັນ ແຕ່ນ້ອງຢ້ານແບບເພິ່ນພັດກິນຈາງ ນ້ອງພັດກິນເຄັມແນວນີ້ຫັ້ນນະ. ຄັນແມ່ນວ່າເພິ່ນເຮັດນະ ນ້ອງກິນໄດ້ເບິດ ນ້ອງບໍ່ຕິ. ຈັ່ງໃດກໍຮັກແພງກັນໄວ້ ແມ່ນ ພີ່ນ້ອງ ໜ້ອຍບໍ່ຫຼາຍ ເຮົາກໍເບິ່ງແຍງກັນ ຮັກແພງກັນ ຜູ້ໃດເດ້ມາທາງນັ້ນ ຊ່ອຍເຫຼືອກັນ. ຄັນແມ່ນວ່ານ້ອງເຮັດກິນນີ້ ເພິ່ນຢາກຕິ ເພາະນ້ອງກິນເຄັມເດ້. ນ້ອງກໍເລີຍບໍ່ຢາກເຮັດ ນ້ອງຕົ້ມໃຫ້ ຕົ້ມແຕ່ນ້ອງບໍ່ຈັບໄດ້ເລີຍ. ຕ້ອງຂ້າອັນເວຍ ເຮັດໃຫ້ມັນສຳເລັດກ່ອນ ນ້ອງຈຶ່ງຕົ້ມໃຫ້. ເວົ້າງ່າຍໆ ກໍເຈົ້າບໍ່ຢາກຂ້າສັດ. ຢ້ານ ຢ້ານກົບ. ໄດ້ຄຸຍກັນຢູ່ບໍ່ກັບນ້ອງໆ ມື້ຄືນ? ນ້ອງຕິກນ້ອງມິກບໍ່? ແມ່ນໆໆ. ບໍ່ ນ້ອງບໍ່ໄດ້ຄຸຍເລີຍ. ສະບາຍດີເດີ ສະບາຍດີ. ເອື້ອຍນາງເພິ່ນ ນ້ອງເນາະ ມາຮອດຊິມາຜູກແຂນໃຫ້ນ້ອງເພິ່ນຍ້ອນຫຼັງ. ອໍ ໃຊ່ວ່າມື້ອື່ນຊິມາ ວ່າຊິມາມື້ອື່ນ ບັດໂຮງຮຽນນີ້ລະ ໄປໂຮງຮຽນ. ບ້າ ສຽງຄໍນີ້ຄືສຽງຄົນແບບເມົາໆ ເນາະ. ເນາະ ບໍ່ໄດ້ກິນຈັກແປັບ ມັນຫິວແຕ່ນອນຕິເນາະ ໄປເຮັດວຽກ ໄປຊ່ອຍວຽກເນາະ. ແມ່ນ ໄປຊ່ອຍວຽກເພິ່ນເຈົ້າ ມັນກະ ເພາະວ່າບໍ່ໄດ້ນອນເດ້ຊະຄືນນີ້. ເອື້ອຍນາງເພິ່ນຊິມາຜູກແຂນ ພີ່ນ້ອງເອີຍ. ແລະ ໂດຍ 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 ສະບາຍດີ FC ກໍໜ້າຈະຮູ້ຈັກດີ ເອື້ອຍນາງເນາະ ພີ່ນ້ອງເນາະ. ໂດຍ ໂດຍ ເພິ່ນຮູ້ຈັກກວ່າຮອດເຮົາພຸ້ນແຫຼະ. ລົມນຳກັນ ລົມນຳກັນໂລດ ມີແຕ່ມານັ່ງຄຸຍນຳກັນພີ້ແຫຼະ. ໂດຍ ໂດຍ ທາງນີ້ກໍຍັງບໍ່ໄດ້ເກັບຢູ່ ເພາະວ່າເອົາເລີຍ ເອົາຂຶ້ນເທິງເດ້ທີ່ນອນ ກໍເລີຍວ່າ ໂດຍ ເຮົາຈະຄ່ອຍເກັບຄ່ອຍໄວ້ເນາະ ເກັບໄປເລື້ອຍໆຫັ້ນລະ. ມື້ແລງນີ້ກໍສາມາດ ຢູ່ແລ້ວ ຕົວໃດມັນບໍ່ຄັກ ເກັບໄດ້ແຫຼະ ມື້ແລງນີ້ເນາະ ນີ້ ເພາະວ່າຂຶ້ນນອນຢູ່ເທິງແລ້ວເດ້ ກໍມີແຕ່ວ່າເອົາຂຶ້ນໄປຜູ້ກໍໄດ້. ຜ້າໃບນີ້ບໍ່? ແມ່ນໆ. ໂອ້ ເສື້ອຜ້າໜ້າແພກໍຂຶ້ນໄປແລ້ວເນາະ ມື້ແລງເນາະ ກໍຂຶ້ນບ້ານໃໝ່ແລ້ວເດ້ບາດນີ້. ໄປຊື້ເຊືອກຢູ່ ເຮັດອັນນັ້ນ ເອີ ແມ່ນ ເຮັດພຽກ ໄມ້ນຳເຈົ້ານຳມີເນາະ ໄມ້ຈຳໄພບໍ່? ບໍ່ ໄມ້ລ້ຽງນ້ອງ. ເອີ ກໍຊິໄປຕັດເອົາລຳມັນເຮັດພຽກຫັ້ນນະ. ເຮັດວາງຫ້ວຍຂຶ້ນ ເຮັດຢູ່ພຸ້ນແດ່ ແລ້ວກໍເຮັດຢູ່ພີ້ແດ່ ຖ້າມີຕາກເຄື່ອງຢູ່ນອກເນາະ. ແມ່ນ ເວລາເຮົາຊັກ. ແມ່ນໆ ເພາະວ່າເຄື່ອງຊິເອົາໄວ້ຫ້ອງນີ້. ເພາະຫ້ອງນີ້ມັນໃຫຍ່ກວ່າຫ້ອງນີ້ເດ້. ພີ່ນ້ອງເອີຍ ພວກແພດຊິຂໍຕົວຈົບຄລິບກ່ອນ ໃຫ້ເພິ່ນຄຸຍເພິ່ນລົມກັບອັນທາງເອື້ອຍນາງເດີ. ໂດຍ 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 ຊິມາມັດແຂນໃຫ້ນ້ອງເພິ່ນ ໂດຍ ຍ້ອນຫຼັງເດ້ຊະ ເພາະວ່າຍັງບໍ່ໄດ້ມັດແຂນໃຫ້ເພິ່ນ ເພິ່ນມາຫາເດ້ຊະ. ມາ ຊິຈັບກ້ອງໃຫ້. ຮະ? ດຽວໃຫ້ເອື້ອຍນາງລາວມັດແຂນໃຫ້ນ້ອງແຕກ່ອນ. ມີບໍ່ໃຜມັດແຂນ? ເອື້ອຍນາງລາວ ພີ່ຈຳຄວາມມັນຜິດກໍໄດ້. ໂດຍ ໂດຍ. ຂາຕັ້ງກ້ອງເຈົ້າມັນບໍ່ຍາວ ຕອນນີ້ແຫຼະ ຫາເງິນກ່ອນ ຫາເງິນກ່ອນ ເງິນກໍມັນເຫຼືອເທົ່າໃດນີ້ ຈ້າງຄ່າລົດມາແລ້ວຫວາ? ຈ້າງຄ່າລົດມາແລ້ວ ເງິນນີ້ເຫຼືອເທົ່າໃດ? ນະ ມື້ວານນີ້ກໍມາຊ່ອຍເດ້ 20,000 ເພິ່ນຄິດວ່າເພິ່ນຊິບໍ່ໄດ້ມາມື້ນີ້ ຊ່ອຍໄວ້ວ່າ ເພາະວ່າເຮົາກໍຢ້ານບໍ່ໄດ້ມາເນາະ ກັນໄວ້ເນາະ ແມ່ນໆ ເພາະວ່າກໍຊ່ອຍປະໄວ້ ເຮັດໄດ້ຊະ ມັນຄາເດ້ ຂ້ອຍກໍໄດ້ ແມ່ນ ເຂົ້າໃຈ ເຂົ້າໃຈ ຫົວກໍບໍ່ເຫັນ ຢູ່ໃນຢູ່ໃນກໍ ຈັກໄປຢູ່ໃສແຫຼະ ບໍ່ຮູ້ນັ້ນກໍໄດ້ ເພາະວ່າເພິ່ນໄປຫາງົວ ເພິ່ນຢູ່ບັດງົວເດ້ຊະ ເພາະວ່າເຮົາກໍແບບວ່າມັນຄາແຮງທາງພຸ້ນເດ້ຊະ ແມ່ນ ພີ່ນ້ອງເຮົາກໍປະບໍ່ໄດ້ເນາະ ເພາະວ່າເພິ່ນຮອດແລ້ວກໍໄດ້ໄປ ທາງໄກມັນກໍໄກ ແລ້ວເຮັດໄດ້ຊະ ເອົາວ່າທາງນີ້ຊ່ອຍປະໄວ້ ເພາະວ່າບໍ່ໄດ້ໄປຫາເພິ່ນຈັກເທື່ອ ຫາກໍໄປຄັ້ງແລກ ຄືສັ່ນ ໆ ເມື່ອຍໄດ໋ ບໍ່ໄດ້ເຮັດວຽກ ບໍ່ໄດ້ກິນເຂົ້າ ລາວຢາກນອນ ແບບຫິວແຕ່ນອນເບິດຄືນ ແບບເຂົາເປີດຕູ້ເຮົາກໍນອນບໍ່ໄດ້ເນາະ ຄືຊິງານເບິດຄືນເນາະ ແມ່ນ ສາກບໍ່ນອນ ກໍມາແຕ່ດີໆ ມີແຮງໄດ້ ບັດນີ້ຂຶ້ນເຮືອນໃໝ່ໃສ່ ຫຍ້າເຕັມແລ້ວກໍໄດ້ ສຸຂະພາບຮ່າງກາຍແຂງແຮງໄດ້ ເຈັບແຂ້ງເຈັບຂາກໍໃຫ້ຊ່ວງໃຫ້ເຊົາແຫຼະເຮີ້ຍ ມາຢູ່ໃກ້ກັນແລ້ວກໍໄດ້ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ແຕ່ນີ້ຕໍ່ໄປ ສິ່ງທີ່ບໍ່ດີໄປນຳປີເກົ່າ ຕ້ອນຮັບປີໃໝ່ ມີແຕ່ສິ່ງໃໝ່ໆເຂົ້າມາ ບັດນີ້ຫາ ອາຍຸບັນຍືນ ບັນຍືນ ເວົ້າບໍ່ເປັນນະ ໂອ້ ຂະໜາດເວົ້າບໍ່ເປັນເດ້ນີ້ ເວົ້າບໍ່ເປັນ ເວົ້າບໍ່ເປັນຍັງຊ່ຳນີ້ ໂອ້ຍ ຂອບໃຈ ຂອບໃຈ ໂອ້ຍ ໂດຍ ເວົ້າບໍ່ເປັນຫຍັງຫຼາຍແລ້ວ ພີ່ນ້ອງເອີຍ ຂະໜາດເປັນຈັກຊິຊ່ຳໃດ ຄັນເປັນແລ້ວກວ່ານີ້ ຄັນເປັນກວ່ານີ້ ພີ່ນ້ອງເອີຍ ເປັນແລ້ວກວ່າຄູນະ ຄັນເປັນແລ້ວກວ່ານີ້ ພີ່ນ້ອງເອີຍ ກໍມີແຕ່ວ່າຈະໃຫ້ທັງນ້ອງແຕຄຸຍກັບເອື້ອຍນາງກ່ອນ ອ້າຍກໍຊິຈົບຄລິບກ່ອນເດີນ້ອງເດີ ເນາະ ສະບາຍດີເດີ ພີ່ນ້ອງເອີຍ ກໍປະມານນີ້ແຫຼະ ສຳລັບຄລິບນີ້ກໍຂໍຕົວຈົບຄລິບ ໄປພໍ້ກັນຄລິບໜ້າຄລິບໃນ ຢູ່ດີມີແຮງເດີ ພີ່ນ້ອງເອີຍ.